ມາອັນນີ້ຜ່ານຕົ້ນຈັດໝູເລີຍ ໝູນະ ໝູ ປະມານ 2 ເຊາະນະ ຂ້ອຍຍິງນະ ເມັດເລີດກະ ນີ້ມັນລົ້ມຢູ່ນີ້ນີ້ນະ ຫອຍມັນກໍບໍ່ໄດ້ໃຫຍ່ທຸກຄົນເອີຍ. ດຽວນຳເບິ່ງນະ ລົ້ມຄືຄະ ຄືຄະ ດຽວປອງນະ ນີ້ເລີດກັບພຸ້ນນະ ທຸບເຂົ້າຢູ່ນີ້ເລີຍ. ອ່ານວ່າໄປບໍ່ໄກທຸກຄົນເອີຍ ໂຕນີ້ທຸກຄົນເອີຍ ເບິ່ງເດີ ສອງອ້າຍນ້ອງໝານອີ່ຫຼີ. ຮະ ຕົວໝູນະ ແມ່ກະທົບຢູ່. ຮະ 2 ເຊາະ ຕີນມັນທຸກຄົນເອີຍ ໝານອີກແລ້ວ ບັກເວີອີກແລ້ວ. ເຈີກັບພັນຕົ້ນອີກບໍ່? ນີ້ນະ ສີຂາວເດ້ ໝູສີຂາວ ໝູປາເຂັງ ໃບຫູນ້ອຍ ໝູປ່ານະ ໃບຫູມັນ. ໝານ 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 ໝານ. ເອົາ ກາບທັກທາຍ ສະຫວັດດີ ສະຫວັດດີ ເອັຟຊີ ສະບາຍດີຕອນທ່ຽງທຸກຄົນເອີຍ. ຕອນນີ້ 12 ໂມງນະ ເດີຂຶ້ນປ່າພຸ້ນແຫຼະ ຂຶ້ນປ່າກັບພໍ່ທອງສອງຄົນມື້ນີ້. ສັງເກດເພິ່ນບໍ່ໄດ້ຂຶ້ນທຸກຄົນເອີຍ ເພິ່ນຈະປັ່ນເຂົ້າພໍ່ເຖົ້າເພິ່ນມື້ອື່ນນີ້. ເຮົາມື້ອື່ນຕອນແລງຂຶ້ນຕຳຫຼັງມື້ອື່ນນະ. ເອີ ສາວ ຄັ້ງນີ້ຖ່າຍນີ້ບໍ່ໄດ້ແຕ່ເທີນະ ໄປເປັນເດ້. ເຮີ້ຍ ປ້າກ່ອນເດີລູກເດີ ເຫັນບໍ່? ເຮີ້ຍ ປ້າກ່ອນເດີ. ເຮີ້ຍ ພໍໄດ້ໝູຕົວໃຫຍ່ເດີ. ເອີ ໂອ້ ຊາວລາວ ເຮີ້ຍ ຫອມແຮງກ່ອນ ພໍຈະໄປປ່ານະ ຫອມແຮງກ່ອນ. ຫອມເດ້ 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 ຫັ້ນ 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 ເຫັນບໍ່? ສົງໄສເຮົາລົມໜາວຈະມາອີກເບິ່ງ ມື້ແລງບາງທີເພິ່ນມະນາວຮ້ອງນະ. ຄອງນີ້ກະ ນີ້ ປະຢູ່ກະຕາລົດນີ້ຕະຫຼອດ ເພື່ອເຂດມະນາວຮ້ອງໄປຈັບເຂດ ເຂດມະນາວເປັນລາຄາໃນຊ່ວງນີ້ນີ້ ຄົນແຖວບ້ານກໍຍັງບໍ່ໄດ້ກິນຫຼາຍ. ມັນເປັນເຂດທີ່ຕົ້ມມາໃຫຍ່ ຊ່ຳເຂດຂາຄ່ຳນັ້ນແຫຼະ ແຕ່ມັນເປັນລາຄາ ປີໜຶ່ງອອກເທື່ອໜຶ່ງ ອອກຊ່ວງແຕ່ລະດູໜາວເນາະເຂດນີ້. ດຽວຖ້າບໍ່ທອງກ່ອນ ບໍ່ທອງເພິ່ນມາ ຖ້າມັນຢຸດເດີນນີ້ ມາແລ້ວ ສອງອ້າຍນ້ອງລຸຍ ສອງອ້າຍນ້ອງເລີຍມື້ນີ້ນະ. ມີເບຣກແລ້ວ ມີເບຣກແລ້ວ ມີເບຣກແລ້ວບໍ່? ສະບາຍດີ. ໄປເອົາໝູເດ້ມື້ນີ້ ສອງອ້າຍນ້ອງກໍໄດ້. ຂ້ອຍຕ້ອງເອົາໃຫ້ໄດ້ຮອບນີ້ນະ. ຈັກ ມາເບິ່ງ ເອັຟຊີ ໄມ່ວ່າເອົາໄປທອດກັບໝູແນ່. ດູຊົງຂາດເລີຍແມ່ນບໍ່? ເປັນພາກກະປາດແດ່ ມາແຕ່ກະປາດຄູ່ມື້ ໄປຄູ່ທ່ຽວທຸກຄົນເອີຍ. ໄປເດີນທາງນະ. ໂອເຄເດ້. ປັ່ນເຂົ້າພໍ່ເຖົ້າ ປັ່ນເຂົ້າມັນ. ປະແລ້ວນະ ເຂົ້າພໍ່ເຖົ້ານະ. ໄປ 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 ປະມານໄດ້ສອງອ້າຍນ້ອງທຸກຄົນ ມັນມີແນ່ນອນໄດ໋ ມັນເຄີຍມາໃນ ໜ້າຈະຮອດໄວຢູ່ ທາງມັນແຫ້ງນະ. ໄດ້ເຂົ້າມາຮອດບ່ອນແລ້ວບັດນີ້. ອູ່ ຄືນີ້ກະອາເມີນະ ອາເມີຕົບຂ້ອຍນະ ຢູ່ນີ້ແຫຼະນະ. ມານີ້ ມາພັນກອງພຸ້ນທຸກຄົນເອີຍ ຜູ້ເຈົ້າເພິ່ນຢູ່ບ້ານພຸ້ນ ຍັງສອງໂຕ ມີເຫັນໂຕໜຶ່ງ ໂຕແດງ ໂຕແມ່ແດງທີ່ບາດເຈັບນັ້ນ ໜ້າຈະຢູ່ນີ້ 3-4 ວັນແລ້ວເບິ່ງ ແຕ່ລະຫິວເຂົ້າເດ້. ໂຕນີ້ນີ້ ໂຕດຳນ້ອຍນີ້ເຮັດກັບໝູຄັກຂະໜາດໂຕນີ້ ໂຕນີ້ນີ້ບໍ່ປານໃດ ມັນກິວແລ້ວ. ມີມັກເຮັດກັບໝູໂຕນີ້ນະ ແຕ່ເກົ່າໃນເຮັດໃນພັນກອງຂອງລາວເຄີຍໄລ່ ແຕ່ນີ້ເຊົາໂຕນີ້ແຫຼະ ກຳລັງຄອງອັນດັບໜຶ່ງ. ຄັນຍິງໝູບາດເຈັບເລືອດຢາຍນີ້ ເອົາໂຕນີ້ໄປນີ້ ມີຮອດຊົ່ວໂມງ ແງ່ງໆໆ ໄປໂລດ ເພິ່ນບໍ່ໄດ້ຢ້ານໃດ໋ ໝູໃດ໋. ມີມາລະຫວ່າງທາງກໍພົບທ່ານພັນຄອຍໃດ໋ ເຂົາເຈົ້າມາຫາຢູ່ຫາກິນບໍ່ຄອງທຸກຄົນເອີຍ. ອັນອ້າຍຊາວຂັນເພິ່ນໄປນອນຢູ່ແກ້ງນ້ຳເຕົ້າກັບພັນລະຍາເພິ່ນ ຫຼືເມແຫຼະທຸກຄົນເອີຍ ມາເຊື່ອມອງ ເຊື່ອເບັດ ເຊື່ອກັບ ເພິ່ນເວົ້າພໍ້ໝູຄູ່ມື ແຕ່ບໍ່ມີຜູ້ໃດຍິງ ເພິ່ນເວົ້າ ເພິ່ນບໍ່ມີອາວຸດເດ້. ໂອ້ ເພິ່ນວ່າຫຶນຂະໜາດ ມາສອງທ່ຽວກໍພໍສອງທ່ຽວ ຫາກ່ອນແລ່ນຕັດໜ້າ ເພິ່ນວ່ານະ ໝູນະ ດຸດແຕະໆຢູ່ ດຽວຄ່ອຍໄປຫາແລງໆ ຊິເລາະໄປທາງນັ້ນລອງເບິ່ງ ວ່າມັນຊິພໍຫຼືບໍ່. ເຮືອບໍ່ທອງເພິ່ນໄປຫາຢາກັບດັກນະ ກັບດັກກໍມີຫຼຸດຢູ່ແດດນີ້ ເພາະວ່າເຮົາເຊີຊົນຫຼາຍ ມີແຕ່ໂບກມັນທຸກຄົນເອີຍ ຢ່າມາລົງໃນໂບກ. ເອົາໝູມາພ້ອມນີ້ ໂທ້ ໝູໃຫຍ່ອີ່ຫຼີນີ້ ຊັກເຊາະນີ້. ມາ ມາ ມານີ້ ມານຳນາຍພານມື້ນັ້ນລະ. ມີມາເລີຍ ມີເມີແຫຼະ. ເພິ່ນຈະ ເຈົ້າເພິ່ນແຕ່ລະຫານຕະວານພຸ້ນ ຄຳເຂົາແວ່ຢູ່ທາງນັ້ນຊະ ມັນເປັນອັນນາຍພານເບິ່ງ ເຂົາໄດ້ໝູອີກເບິ່ງ ໝູຖືແຫເອົາເຂົາ ຄົນນະ ໝູຖືແຫທາກະຕ້ອງ ຄົນນັ້ນທາກະຕ້ອງມາຈີ້ ຢ້ານໝານີ້ຄືນມາພີ້ເບິ່ງ. ພໍດີແລ້ວ ຍິງໝູເຈັບ ບາງທີເອົາມານີ້ແຫຼະ ນີ້ ມາພາດນີ້. ເຮົາກໍໄປຖືກບໍ່ແຫນີ້? ຖືກແລ້ວມື້ນີ້ນະ ນີ້ໄປແກ້ງເຕົ້າກ່ອນ ຂອງວ່າພໍໝູຄູ່ມື້ເນາະ. ມັນດຸດແລ້ວກໍບາງຄົນກໍບົກແດ່ເພິ່ນວ່າ. ເຈົ້າຂອງບໍ່ມາກໍຢູ່ນີ້ ໂອ້ຍ ເຂົາອົດນ້ຳເລີຍເນາະ. ເອີ ດຽວອົດແລ້ວ ເອົ້າ ກິນຊາມ ເອົ້າ ກິນຢາຫາມາແທນບໍ່? ຫາເນື້ອມາແທນ. ໂອ້ເນາະ ເຈົ້າຂອງມັນຢູ່ ເບິ່ງຈ້ອຍມາເລີຍ. ດັງຟືນດັງໄຟເລີຍ. ຕົ້ມນ້ຳກາເຟກ່ອນ ຕົ້ມນ້ຳກາເຟໄປໂລດລະ. ກິນເຂົ້າກ່ອນຫຍັງຫວາ ກິນເຂົ້າກັບກາເຟບໍ່? ໂດ ກິນລະ ນີ້ລະ ໂທລະ. ເອົ້າ ຫາກິນເຂົ້າກິນນ້ຳທຸກຄົນເອີຍ ແຕ່ກໍບໍ່ໄດ້ຖ່າຍ FC ເບິ່ງພຸ້ນລະ ຕອນເອົາຢູ່ຫາຢູ່ຫາກິນ ມັນຊິມານີ້ມາກໍຖ້າຕິດຕາມເບິ່ງ. ຄວາມຫວັງຢູ່ນຳບໍ່ທອງ ເພິ່ນບໍ່ຢາມກັບດັກເລີຍ ຢາມກັບດັກລະຫວາ? ຢາມ ຢາມຜູ້ຫຼານຊິໄດ້ ບໍ່ໄດ້ໄປຢາມເລີຍນີ້ເລີຍ. ໂອ້ ຢາມ ໄປ ແຍກຍ້າຍດຽວກັບບໍ່ທອງນະ ໄປ ຄືຂ້ອຍເວົ້າແຫຼະ ໄປທັກແກ້ງເຕົ້າ. ບໍ່ທອງມັນໄປທາງອັນ ທາງຕາຂະແດງທຸກຄົນເອີຍ ເພິ່ນໄປຫາຢາມແຫວ. ດຽວຊິເຂົ້າດົງນີ້ບາດນີ້ ດົງນີ້ບໍ່ໄດ້ເຂົ້າແຕ່ເຫິງເລີຍ ທາງນີ້ນະ ໄມ້ຫັກກັບທາງໝົດລະ ມັນຊົງຄ່ອຍສັ້ນນີ້ໄປໄດ້ ເດ້ ລົງແບບນີ້ໄປເລີຍ. ບໍລິເວນແຖວນີ້ມີຢູ່ຫ້ອຍໝູນະ ໝູໂຕດຽວເດ້ ປະມານ 2 ເຊາະປາຍ. ຊ່ຳ 2 ນິ້ວ ຍຶດໝູໂຕມາໄລ່ຫາກ່ອນນີ້ແຫຼະ ມາແລ່ນມາເຊິງພີ້ຫາກ່ອນນີ້. ໂອ້ ມາໄຮ່ນີ້ກໍເປັນນົກກະປູດຢູ່ ຕາດ້າງກອງເຄັ່ງຢູ່. ສະແດງວ່າມີຫຼາຍໂຕຢູ່ໝູນີ້ ຫ້ອຍຫຼົບໄປຫຼົບມາຢູ່. ຫ້ອຍມັນໝູນຢູ່ໝູນະ. ໝູປະມານ 2 ເຊາະກວ່ານີ້ນະໝູ ມີຫຼາຍໂຕ ປະມານສອງສາມໂຕນະໝູນີ້ນະ. ຄົນບໍ່ຄ່ອຍມາແຖວນີ້ ຍ່າງມາຕາມທາງນີ້ເລີຍ. ຄັນພໍ້ກໍບໍ່ໄດ້ຍິງໂລດ ລົມປານນີ້ທຸກຄົນເອີຍ. ຍາມອຸ້ມກິນເຮົາໄປເຊີນ ໝູຖືກກິນໄວຊ້ຳ. ຄືໂຕນີ້ໂຕໃຫຍ່ນີ້ ເກືອບ 3 ເຊາະເວີຍໂຕນີ້ນະ ຫ້ອຍມັນນະ. ຫ້ອຍຫຼົບໄປຫຼົບມາຢູ່. ແຕ່ແຖວນີ້ມີກົກກະບົກແລ້ວແຖວນີ້ນະ ມັນຫາກິນທຳມະດາຊື່. ບໍ່ມີໝູລົງເລີຍ. ຮອຍເກົ່າໝົດເລີຍ. ນີ້ຊິຄວາມລົງໄປພັດນະ ຈັກນ້ຳໄປ. ໂອ້ ນ້ຳແຫ້ງໝົດເລີຍເທື່ອນີ້ ໄດ້ມາແຕ່ເຫິງເທື່ອນີ້ນະ. ເຂົາເອີ້ນໜອງຜີເລາະໃຫຍ່ນີ້ ໜອງແຕ່ເກົ່າພຸ້ນທຸກຄົນເລີຍ. ຊ້າງແມບ ຫຼືແມບລະເຂົາເອີ້ນໜອງຜີເລາະ ມັນກະປາດຫຼາຍ ກະປາດກົບຫຼາຍຂະໜາດເລີຍໜອງນີ້. ອັນນີ້ຈະເປັນຫຼັກເຂດແດນທຸກຄົນເອີຍ ສະເພາະເມືອງ ຝັ່ງນີ້ເມືອງອາດສະພອນນະ ຝັ່ງເຮົາຢູ່ ຝັ່ງເຮົາສີນີ້ ແຕ່ໂຊນນີ້ທາງເມືອງພະລານໄຊ ນີ້ ເຂດຫຼັກເມືອງນີ້ນະ ສີມັນລູນໝົດລະ. ມີຮອຍໝູຢູ່ທຸກຄົນເອີຍ ຮອຍໝູໂຕໜຶ່ງ. ໜ້າຈະເປັນໝູເຖິກນະ ເຂົານີ້. ດຽວເຮົາຊິລົງໄປ ມັນເປັນຢູ່ແກ້ມຫ້ວຍແກ້ມເຕົ້າແຖວນີ້ ເລາະຫ້ວຍໃຫຍ່ ມາຄົກກະບົກນີ້. ໂອ້ຍ ເສຍດາຍແຕ່ລົ້ມ. ມັນມາກິນໝາກກະບົກນີ້. ແຕ່ດົນແລ້ວທຸກຄົນເອີຍ ປະມານສອງສາມມື້ແລ້ວມາກິນນະ. ປາໂທ້ ຈົນເປັນຝຸ່ນແທ້ນີ້. ນີ້ ກົກກະບົກອະ. ສົງໄສມັນເອົາກິນມື້ແລງບໍ່ ໝູນີ້. ພະນີ້ມັນກິນໝົດແລ້ວ ພະນີ້ນະ ມັນຍ່ຳກິນໝົດແລ້ວ. ໝູລົງໝົດອັນນີ້. ນີ້ແມ່ນໝູໂຕດຽວ ແຕ່ມາພີ້ນະ. ເຮັດແຖວນີ້ ມັນປູດໆ ໝູຫຼັງຂຶ້ນເນີພວກໝູນະ. ມັນໝົນຢູ່ໂລດ. ພໍດີຍ່າງຂຶ້ນນີ້. ໝູລົງມາໂປກນີ້ ໜ້າໂຕໃຫຍ່ເຕີບເບິ່ງ. ໄດ້ຢູ່ປະມານສາມເຊາະທຸກຄົນເອີຍ ໜ້າຈະແມ່ນຕອນແລງວານນີ້. ຊິໄປເບິ່ງໂຕໜ້ານີ້ ມີກົກກະບົກອີກນະ. ແຖວນີ້ກໍມັນບໍ່ເຂົ້າກິນ ຫຼາຍກົກກະບົກແຖວນີ້ນະ. ເຫົ່ານີ້ແຫຼະທຸກຄົນເອີຍ ບາງທີກໍມັນເຫົ່າໝູແລງ ຮອຍມັນ ດຸດນີ້ກະ. ໄປຫາທາງອອກ ມືດເລີຍ. ໝູນະແມ່ໂບກຕາມທາງ. ແຕ່ອັນນີ້ກໍແມບໝູນະ ໂຕ ໂອ້ ໂຕໜ້າພຸ້ນ ກະໂພ ຫຼືມັນເຮັດນະ ມັນມາສີໄມ້ນີ້ຈົນໄປໝົດ. ນີ້ທາງມັນໄປທຸກຄົນເອີຍ ມີແຕ່ຂີ້ຕົມໝົດ ຫຼຸດເນາະ ທາງມັນໄປໄດ້ນະ ຂີ້ຕົມຂາວໆນີ້. ໝູໂຕກີ້ນີ້ໄດ້ປະມານ 2 ເຊາະກວ່າ 3 ເຊາະບໍ່ໄດ້ ໜ້າຈະເປັນໝູປາເຂັງ ເພາະມັນໝົດນີ້. ໂອ້ຍ ຈະໝົດຄັກກະລີ ໝູກໍໂຕສັ້ນ ໝູນີ້ນະ. ມັນບໍ່ເຂົ້າກິນໝາກກະບົກ ເອົາກິນໝາກກະບົກຊະ ຄັກຢູ່ດອກ. ໝາກກະບົກແຖວນີ້ກອງກະພຸ້ນຢູ່ຕາມທາງນີ້ ເດ້ ກົກມັນກະ. ທຸກຄົນເອີຍ ມາອັນນີ້ຜ່ານຕົ້ນຈັດໝູເລີຍ ໝູນະ ໝູປະມານ 2 ເຊາະນະ ຂ້ອຍຍິງນະ ໂຕໃຫຍ່ ແຕ່ໂຕນີ້ເຮົານຳມາເຮັດເລີດເລີຍ. ດຽວນຳໄປກ່ອນ ມັນລົ້ມກະພຸກກະເພົາ. ດຽວຊິນຳລອງເບິ່ງນະ ພະແກງເຕົາພະນີ້ທຸກຄົນເອີຍ. ປາໂຕ ຄັນເລີດເຫັນ ເລີດຢາຍຕະຫຼອດນີ້ ມີໂອກາດ ຄັນມີເຫັນເລີດນີ້ ແລ້ວເລີຍນະ. ແຕ່ກໍບໍ່ເປັນຫຍັງ ເຮົາມີໝາ ດຽວມື້ຊິຫາໝາ ແຕ່ເຮົານຳໄປກ່ອນນະ. ນີ້ເມັດເລີດກະ ນີ້ມັນລົ້ມຢູ່ນີ້ນີ້ນະ ຮອຍມັນກໍບໍ່ໄດ້ໃຫຍ່ທຸກຄົນເອີຍ. ດຽວນຳເບິ່ງນະ ລົ້ມຄຶຄະຄຶຄະ ດຽວປອງນະ ເລີດກໍພຸ້ນນະ ຖືໃສ່ຖືຕ່ຳນະ ຖືວິສູງ. ໂອ້ໂກຍ ມັນລົ້ມກະມ່ອງເດ້ ມັນອຸດໆໆຢູ່ນີ້ ມັນລົ້ມຢູ່ນີ້ອີກນີ້ ໝູນະ ນີ້ນະ. ແຖວນີ້ກໍມີແຕ່ເລີດ ແຕ່ມັນລົ້ມຢູ່ນີ້ນີ້ ທຸບເຂົ້າຢູ່ນີ້ເລີຍ. ອ່ານວ່າໄປບໍ່ໄກທຸກຄົນເອີຍ ແຕ່ມັນໄປທາງເລີດແຫຼະ. ເອົາ ນຳໄປກ່ອນທຸກຄົນເອີຍ. ໂອ້ ໄປເຊິ່ງນີ້ແຫຼະ ສຽງມັນເຊິ່ງນີ້. ອາໄສນຳເລີດ ອາໄສນຳເລີດ ເລີດມາທາງນີ້ ນີ້ ກົງກະໂພດເລີຍມື້ນີ້ນະ. ເຮົາປາສະພັນນ້ອຍນີ້ ໝູຍ່າງອອກມາຕະລຸງອຸດອັດອຸດອັດ ວ່າແຊວໆຢູ່. ເຂົ້າໄປນີ້ ນີ້ ເມັດເລີດມັນ ໃນຮອຍມັນກະ 2 ນິ້ວ. ມາໂຕ ອາດຈະບໍ່ລອດອີກແລ້ວໂຕນີ້ທຸກຄົນເອີຍ. ເບິ່ງເດີ ບໍ່ເຫັນໂຕໃຫຍ່ນະ ໂຕໃຫຍ່ ໂອ້ຍ ຄັກອີ່ຫຼີ. ເບິ່ງ ເຂົ້ານີ້ ປາສະພັນນີ້. ສຽງມັນລົ້ມອຶອະອຶອະອຶອະຢູ່. ອັນນີ້ລົ້ມຢູ່ນີ້ກໍລົ້ມຢູ່ ນີ້ເລີດກໍໜ້າຈະຖືສູງເຕີບ. ນຳໄປກ່ອນ ດຽວເລີດມັນແຫ້ງ. ມານີ້ທັນໝູນະທຸກຄົນເອີຍ. ໂຕໝູນະ ແມ່ກະທົດຢູ່. 2 ເຊາະ ຮຽບຮ້ອຍແລ້ວບາດນີ້. ໃນຊ້ຳອີກບາດໜຶ່ງນະ ເພື່ອຊິທັນນະ. ອໍ ໂຕ ທັນຢູ່ກົກກະບົກນີ້ ກົກກະບົກແຄມເຕົ້າມານີ້. ສອງອ້າຍນ້ອງໝານອີ່ຫຼີ ແຕ່ກໍສອງເຊາະທຸກຄົນເອີຍ ໂຕໃຫຍ່ບໍ່ທັນ. ໝູຢູ່ນີ້ຕາດົນແລ້ວ ປ້າ ກົກກະບົກບ່ອນຂ້ອຍນັ່ງຢູ່ນີ້ນະ ມັນກິນຈົນຈະໝົດ. ໄປຈະກະພຸກກະເພົາ ກະພຸກກະເພົາຢູ່ ໄລ່ມັນ ແຕ່ອັນໂສກັນໄປເລີດນີ້ ປ້າ ໂຕຫຼາຍຄັກອີ່ຫຼີ ຍັງຕາຍຄ້າງຄັກຢູ່ ອຶດໆຢູ່. ໝູກະ ໂອ້ຍ ດຽວຊ້ຳມີຄົນທຸກເລີຍ ຍັງຕາຍຄັກນະ ກວ່າມັນຕາຍເດ້ ຍັງກັບກົກກະເພົາຢູ່. ຖືກຂາມັນ ລອບກ່ອນໃຫ້ຖືກຂາມັນ. ຮຽບຮ້ອຍນະ. ໂອ້ ສາມນັດຍັງບໍ່ຊິອັນນັ້ນ ເລີຍມີຈະລຸກໄປອີກທຸກຄົນເອີຍ ວ່າຈະຫາມາຄ້ອນຊ້ຳເອົາ ພັດເພິ່ນຈະລຸກໄປ ກໍເລີຍຕັດຊະ. ຕີນມັນທຸກຄົນເອີຍ ໝານອີກແລ້ວ ບັກເວີອີກແລ້ວ. ເຈີກັບພັນຕົ້ນອີກບໍ່? ນີ້ນະ ສີຂາວເດ້ ໝູສີຂາວ ໝູປາເຂັງ ໃບຫູນ້ອຍ ໝູປ່ານະ ໃບຫູມັນ. ໝານ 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 ໝານ. ເອົາ ດຽວມັດຫາທາງອອກທຸກຄົນ ມານີ້. ບໍ່ໃຫຍ່ທຸກຄົນເອີຍ ປະມານຢູ່ 40 ປາຍໂລນະ ສອງໂສ້ ເອົາແລ້ວ ສ່ຳນີ້ສອງຄົນ. ໂອ້ ບາດຊິຖືກທ້ອງມັນກໍຊິໄດ້ແດງມັນເນາະ ອັນນີ້ກໍບໍ່ລົງ ຍັງໄປເສີຍຢູ່. ຂາມັນອີກ. ມັດແລ້ວນະ ດຽວພາຍເອາະທຸກຄົນເອີຍ ມັນຄ່ຳແລ້ວ ດຽວຫາທາງອອກບໍ່ເຫັນ ມີເຄີຍເຮົາດົກນີ້ ຕອນນີ້ເອົາມາທາງນະ. ໂອ້ ໝູນີ້ຄວາມມັນເຕີ ໝູນີ້ ມັນຄວາມທາງນີ້ ພາຍແບບນີ້ເລີຍນີ້ ນີ້ ຕີນມັນກໍ ເລື່ອງເມີຍ ໜັກເຕີບ ດຽວຮອດຫ້ວຍນີ້ ຜູ້ທ້ອງເອົາລົດຈັກມາເອົາທຸກຄົນເອີຍ. ເອົາໂຕ ເມີຍ ເຊີງໄວ້ຢູ່ແຄມຫ້ວຍພະນັ້ນນະ. ຊົງເຊີເຮັດ ເພິ່ນມີແຕ່ເລືອດທັງໝົດທຸກຄົນ ເລືອດໂກຊົງເຊີມາເລີຍ. ຖ້າລະຄ່ຳຄັກ ພໍຊຸມສະລິມ. ໂອ້ ດຽວມາເຊີງຢູ່ນີ້ກ່ອນທຸກຄົນເອີຍ ມັດໄວ້ນີ້ ເຊີງບັງກົນໄມ້ນີ້ ມາເອົາລົດກ່ອນ ບໍ່ໄຫວແລ້ວ ເມີຍ. ເອົາໂຕ ຈອບໝູກິນໝາກບົກມານຳທາງເລີຍ ກໍມີມາທ້ອງກໍໄດ້. ໝູຄວາມທາງອີກທຸກຄົນເອີຍ ຄວາມໃໝ່ໆຢູ່ໂລດ. ເອົາໃນນີ້ ດຽວໄປຈອບກົກໝາກກະບົກກ່ອນ. ກົກກະບົກຢູ່ໃນນີ້ ບໍ່ເຂົ້າກິນຢູ່ກົກກະບົກນີ້ກະ ເຮົາກິນເກົ່າໝົດເລີຍ. ປະມານສອງສາມມື້ນີ້ ຫຼຸດກະເກົ່າໝົດລະ. ເອີຍ ພາມາຮອດບ່ອນນະທຸກຄົນເອີຍ ຈັກພໍ່ທອງຮອດບ່ອນແລ້ວຫຼືບໍ່? ດຶກແລ້ວຕອນນີ້ 19 ໂມງແລ້ວ. ມາພົບໝາຕາພັນກ້ອງນີ້ທຸກຄົນເອີຍນະ ໝາແດງໂຕໝູຄົບ ເວົ້າໝູຄົບມັນນະ ມາອີກແລ້ວ. ຍ່າງມາແຕ່ເຕີພຸ້ນ ຍັງເປຢູ່. ເຈົ້າເພິ່ນເມືອບ້ານປະເລີຍ. ໄປ ເມືອບ່ອນພຸ້ນໄປ ຈະກິນເຂົ້າເລີຍໄປ ຍ່າງ ໄປຍ່າງກ່ອນ. ເຈັບຂາແຮງ ເມືອຮອດບ້ານຢູ່ໄວ ມັນໄກເດ້. ຄົບສາມໂຕ ໝາພັນກ້ອງບັດນີ້ ຢູ່ບ່ອນພຸ້ນໂລດ. ມາຮອດບ່ອນ ມາແຕ່ໂຕກະ ມາພີ້ໝົດ ໝາພັນກ້ອງບັດນີ້. ບໍ່ທອງທະລະມາເລີຍ ບໍ່ເຫັນ. ໂຕນີ້ໜ້າຈະກິນເຂົ້າ ເອົາເຂົ້າເພິ່ນກ່ອນ ມາຕຳຫຼັງໝົດໂຕນີ້. ສອງໂຕນີ້ເຮີແລ້ວແລ້ວ. ເອົາ ໄປ ເອົາ ເອົາ ໝາກດຳ ເຮີຄົນລະປັນທຸກຄົນເອີຍ. ຫັ້ນ ຫັ້ນ ເຮີປັນ ເຮີປັນມັນແລ້ວກໍໄດ້. ໂອ້ ຫັ້ນ ອີແດງເອົາກິນຜູ້ດຽວເລີຍ ໝາກດຳໄມ່ໄດ້ກິນນຳໝູ່. ເຮີໝູ່ລະຕອນໜຶ່ງນະ. ເອົາ ກິນມຶງບາດນີ້ ຫັ້ນ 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 ພີ້ ພີ້ ນີ້ ນີ້ ຈົມໂຮກໍດອ ມາຕຳຫຼັງນີ້ເຍີະເຂົ້າດອ ແມ່ນສອງມື້ສາມມື້ລະ ຢູ່ໃນມື້ນີ້ ບໍ່ທ້ອງເທົ່າລະເຂົ້າມາ. ເອົ້າ ຈັ່ງໃດກະທຸກຄົນເອີຍ ດຽວຂ້ອຍຊິໄປເອົາເອງໝູ່ກໍໄດ້ ຂີ່ຈັກຂ້ອຍລະໄປ ໄປ ເອົາ ເອົາ ທຸກຄົນເອີຍ ທາງກໍມີແຕ່ຂຸມ ມີແຕ່ຫຼຸມທຸກຄົນ. ມາຮອດແລ້ວບັດນີ້ ລົດກໍຈອດນີ້ແຫຼະ. ເຂົ້າໄປແລ້ວບໍ່? ເຫັນໝູ່ຈະມາລ່ຳນີ້ແຫຼະທຸກຄົນເອີຍ. ປະອັນແປນໄດ໋ ເຫັນຢູ່ເນາະ ກໍເລີຍເຂົາເຈົ້າເອົາໄປຢູ່ໄດ໋. ນີ້ເຊີງນີ້ ຍັງຄືເກົ່າຢູ່. ແຂງໄວ້ນະ. ເອົາມາຂຶ້ນລົດແລ້ວເນາະບັດນີ້. ດຽວຈັ່ງໃດກໍເມືອກ່ອນທຸກຄົນເອີຍ. ດຽວພົບພໍ້ ດຽວຢູ່ທີ່ພັກພຸ້ນແຫຼະ. ໜັກເຕີບ ປະມານ 40 ໄດ້ແຫຼະ 40 ປາຍນະ ໝູ່ນີ້. ມາຮອດທີ່ພັກແລ້ວ ບໍ່ທ້ອງເພິ່ນຍັງລະມາຮອດຄືເກົ່າທຸກຄົນເອີຍ. ໝູທະລະລົງຕະລົດຈ້ຳ ຈັກເພິ່ນໄປທາງເລີ ໄປຕາຂະແດງພຸ້ນດອກ ໄປທາງນັ້ນລະຫາຍາມແຮວ. ໃຊ້ເອາະທາງດ່ານມາເບິ່ງ ທາງດ່ານມັນໂຄ້ງ ເພິ່ນກັບມາ. ດຽວຊິຫາໜຶ້ງເຂົ້າກ່ອນບາດນີ້ ໜຶ້ງເຂົ້າຖ້າເພິ່ນ ເຂົ້າເທົ່າໜຶ່ງ. ອີກແລ້ວ ທ້ອງນັ້ນມາແທ້ ໄປທາງເລີເນາະ. ໝູຖືແຮວອີກແລ້ວທຸກຄົນເອີຍ ມາໝູຖືແຮວນີ້ຄູນສອງເລີຍມື້ນີ້. ນີ້ ຫາກໍມາແລ້ວນີ້ ພິລຶກພິໂລແລ້ວ ຈົນເມື່ອຍທ່າເມື່ອຍ ວ່າຊິຊວນໄປເອົາໝູກໍໄດ້ ນີ້ແຫຼະ ຂ້ອຍຈະບອກເລີຍນີ້ນະ ນີ້ແຫຼະ ໂຢ ພໍເລີຍກໍບໍ່ໄດ້ຍິງຈັກບາດ ໝູນະຫຼາຍເລີຍ ຢູ່ເຊີຍເດີ ຄ່ອຍພໍນະກວ່າຈັກບາດ ເປັນໝູຢູ່. ໂອ້ ເຮົາໄປນັ່ງພັກໄປ 10 ນາທີ ກ້ອງຍັງກະຖ່າຍຫາ ຄືແມ່ນເປັນແນວນີ້ ບໍ່ໄດ້ເບິ່ງ ມັນກິນໝາກກະບົກບໍ່ ອັນນີ້ ນີ້ເລີຍ ເຮົາໄປ 10 ນາທີນັ່ງເຝົ້ານະ ໄປເຫັນໝູນະ ຊ່ຳຄ່ຳ ຊ່ຳຄ່ຳ ໂອ້ຍ ຂ້ອຍເຫັນເດ້ ຄັກ ມາຢາມແຮວຢາຂຶ້ນມາຫັ້ນ ກໍເຫັນຕຸບຕັບຕຸບຕັບຢູ່ ເຮົາໄປແກ້ຊົງກະປະກັນຍ່າງເຂົ້າໄປເດ້ແນວນີ້. ບັດນີ້ຍິງກະນຳໄປຍັງແຕ່ອັນໝູນະ ບັດນີ້ໄປນັ່ງຖ້າຢູ່ໄມ້ພຸ້ນ ວ່າມັນໄປແລ້ວ ຕອນທາງສາມແຍກ ເຮົາອອກມາເຫັນຮອຍໝູມັນເຕັງໄປເຕັງພໍ ອັນ ພົບມັນກໍບອກກັບຕົວຍິງກ່ອນເດ້. ຢູ່ຫັ້ນໝູນະ ເຕັງຢືນພັງຢູ່ຫັ້ນນະ ມັນຢູ່ເຊິງແຄມຫ້ວຍໂດນໃຫຍ່ພີ້. ຢູ່ໃນແລ້ວໝູນະ ມັນຈະມາເຊີໜອງຄາພີ້ ຕາມເບິ່ງນະ. ໃຫ້ມັນກິນ ພົບດຽວກີກາກກີກາກ ເຕັງກໍລົງຕາມອັນນັ້ນ ແລ້ວກໍໄປແຫຼະ ໄປມີເຫັນ ມີເຫັນເຕັງເຍາະຢາມແຮວເລາະມາ ມາໂດນບໍ່ເກດໄດ້ໝູເດ້ ກິນນີ້ ເຮົາໄປແລ້ວກະເຍີ້ງໂຄມປ້ອງເລີຍກະ ໄປສາມໂຕ ຕື່ນກະແລ່ນໄປ ໂຕໃຫຍ່ມາ ເນາະ ນຳໄປ ນຳໄປ ຢ້ານໝູຕີນຂາດໜຶ່ງໄປຈັກ ກຶກ ກຶກ ຄືນຳໄປ ເຮົາໄປແລ້ວກໍຄືນີ້ນະ ມີເຫັນວ່າຈະງັບເຂົ້າໄປແລ້ວ ແນວໂຊວ່າແຕ່ຄົນໄດໂນທອງໃດ ແລ້ວກໍເອົາລົງໄປໃສ່ໂບກມັນສາມໂບກຫັ້ນນະ ຢູ່ເຊີ ຕົມທາງຫັ້ນນະ ມັນມີຫ້ອງເນາະນະ ຢູ່ບ່ອນຕົມເດ້ມັນງ່າຍ. ເອົາແຫໄປເຊີໄປເລີຍ ຄັນເອົາແຫໄປເຊີນະ ມີໂອກາດນະນະ ເຊີແຫໝົດລະ ຫືໂຕນັ້ນແຫຼະ ຫືໂຕເລີຍມີໂບກເອົາໄປເຊີນະ ມີໂອກາດຈັ່ງໃດ ຮະ ກໍຖ້າໜຶ່ງຄາວໜຶ່ງນ້ຳ ຢ່າແຕ່ຄົນເດີ ຂ້ອຍຢ່າໂບດແຫຼະນີ້ນະ ໂຄດເນີຕໍ່ ຂ້ອຍໄດ້ໂຕໜຶ່ງເດ້ ຂ້ອຍໄດ້ ໄດ້ບໍ່? ເອົ້າ ໂອ້ ມາສິບເລີຍນະ ມາຍ່າງອຸດ ອຸດ ອຸດ ຍັງໄມ່ຍ່າງຄວາມທາງເດ້ ຍັງນຸ້ມນ້ຳ ນຸ້ມນ້ຳຢູ່ ໝູສາມສີ່ໂຕລະ ຟາດເອົາໄປ ເລືອດຢາຍຊະ ນຳເອົາໄປແລ້ວກົງໆ ກົງໆ ໄລ່ຟາດສາມບາດຍັງໄດ້ຢູ່. ໝູປະມານສອງເຊາະ ສອງເຊາະສາມນິ້ວ ສອງເຊາະສາມນິ້ວ. ຂ້ອຍນະ ມັນອັນນະ ເຄື່ອງມືຂ້ອຍມີຜ່ານ ຂ້ອຍວ່າພໍຕັດໄມ້ແລ້ວ ໂອ້ຍ ຄົນຫາກິນບໍ່ໝານນະ ບໍ່ຜ່ານ ບໍ່ຜ່ານ. ຮະ ໜຶ້ງເຂົ້າສຸກຍັງໂຄເນີ ແລ້ວກະໄປຕໍ່ອີກທຸກຄົນ ໄປຕາກະແດງ ໝູທອງມັນຫຼາຍຂະໜາດ. ດຽວຂ້ອຍຊິໄປລອງເບິ່ງມັນຊິພໍຫຼືບໍ່ ຂ້ອຍຂຶ້ນແທ້ໝູຫຼາຍນີ້ໃດ ເພາະວ່າຊ່ວງນັ້ນຄົນບໍ່ຄ່ອຍຂຶ້ນຊ່ວງນັ້ນນະ. ໂອ້ຍ ຄັກອີ່ຫຼີເນາະແບບນີ້ຊິ ບໍ່ຢ້ານໝາກໍມາຄົບ ຍິ່ງເຈັບກວ່າ. ນີ້ສາມໂຕແລ້ວນ້ອງໝາເຮົານີ້ ຊົ່ວເຮັດຄລິບນີ້ ເຕັມນີ້ກໍຢ່ານະ ຂົ້ວໝູນະ ມັນດຶກແລ້ວທຸກຄົນເອີຍ. ພາໄປຈັບເຂດມະນາວນີ້ ມີໄດ້ນອນແລ້ວມື້ນີ້ນະ ກິນເຂົ້າຢາພັກຜ່ອນຈັກໜ້ອຍກໍໄປ ໄປເຊື່ອໝູບໍ່ທ້ອງເວົ້ານີ້ ແລ້ວກໍໄປຫາຈັບເຂດເລີຍ ໄດ້ເຂດກໍໄດ້ ໄຄແນ່ໝູກໍໄດ້ ໂອເຄເລີຍ ມາທ່ຽວນີ້ ຄຸ້ມແລ້ວ ຄຸ້ມຄ່ານ້ຳມັນແລ້ວ ຄັນໄດ້ສອງຢ່າງນະ. ບໍ່ໄດ້ຈັດອີກ ຊິເບິ່ງເອົາເນາະ. ຂີ້ກະແຮງເລີຍ ຈັດໄປຕີນຄາດນີ້ຊະເນາະ. ຄົບດຽວຫຼັງໆ ມັນກໍມີ ເດີ ດູງານນຳທ້ອງຫັ້ນ ໝົດຈີວະ ສາຍແລ້ວບັດນີ້ ມາຈີເນີ ຈີໝູແຫຼະ. ຈັດການຄົນບໍ່ໝານນະ ຄົນບໍ່ໝານຢູ່ ໝານຊື່. ເອົາ ດຽວຂ້ອຍກະຈີ່ຊອຍບໍ່ທໍ່ກ່ອນ ດຽວເພິ່ນໃຫ້ເດ້ທຸກຄົນເດີ ເພິ່ນເປັນໂຄຜູ້ດຽວໄດ໋. ມີໃຫ້ດອກ ກໍໄດ້ໝູມາໃຫ້ກູ ດຽວຖ່າຍລະອຽດບໍ່ໄດ້ ແຕ່ກາງຄືນນີ້ ອັນ AI ມັນຈັບພາບມັນໄດ້ ອັນ ຕິດເລີງຊຸຫຼາຍນະ ວ່າແລ້ວກໍຕິດເລີງໄປ ໂຄເນີກາງຄືນຕິດເລີງຄັກເລີຍທຸກຄົນເອີຍ. ດຽວກິນເຂົ້າກິນນ້ຳ ຍັງຖ່າຍໃຫ້ FC ເບິ່ງ. ເອົາ ໂຄແລ້ວ ຈີ່ແລ້ວທຸກຄົນເອີຍ ບັດນີ້ແຍກຊິ້ນສ່ວນແລ້ວແຫຼະ ສະບາຍສອງຄົນເນາະ. ຄົນລະສອງຂາ ຄົນລະກະເພີງ ກະດູກຂາກະສັ່ນ ຄົນລະສັ່ນໂລດ ຈັດເລີຍ ເຕັມທີ່ລະ. ກິນໜັງມັນກໍພໍທຸກຄົນເອີຍ ມື້ນີ້ ຕັ້ງແຕ່ເຄື່ອງໃນມັນທະລະໂຄນະ. ໂຄແລ້ວໄປເອົາອີ່ໂຕບໍ່? ເອົາໂຕໃໝ່ ເອົາໂຕໃໝ່ບໍ່? ເອົາໂຕໃຫຍ່ກວ່າເກົ່າໄດ້ມື້ໃດ ໂຕໃຫຍ່ແຫຼະ. ໂອ້ ນ້ອງໝາກໍຢືນຢູ່ສະຫຼາບຢູ່ ດຽວເຮົາກິນເຂົ້າກິນນ້ຳຍັງເອົາໃຫ້ເພິ່ນຊ່ອຍຈຸໜັງນີ້ແຫຼະ ໜັງກອບແລ້ວທຸກຄົນເອີຍ. ແລ້ວບໍ່ ອັນເຈົ້າທີ່ເຈົ້າປ່າເຈົ້າເຂົານະ ເພິ່ນກິນແລ້ວ ເຈົ້າທາງກະພຸງນ້ອຍນະ ແມ່ນສຸກແລ້ວເປັງນະ ສຸກແລ້ວ ໄປມາກິນນະ. ນີ້ໜັງມັນນະ ນີ້ກໍມີ ເຮົາເຮັດມາໝົດທຸກຄົນເອີຍ ຍັງກິນບໍ່ໝົດເນາະ ເອົາພວກກິນໄດ້ຢາ. ແຈ່ວກະພ້ອມນະ ໂອ້ ເຕັມຢູ່ເຕັມຖ້ວຍ ບໍ່ທອງເຮັດຄັກຂະໜາດ ກິນກັບໜັງກອບນີ້ ສົມໃຈແລ້ວ. ພັນເກຊົນບໍ່ມາ ຈັນຄອນຊົນບໍ່ມາ ສອງຄົນນີ້ຢຽບ ເອົ້າ ໝານຊິ ໝານຊິ ຊອຍກ່ອນ. ຕົວໃຫຍ່ເລີຍເນາະ. ໜັງອ່ອນພໍດີນະ. ເອີ ຮ້ອນນະ. ມາ ມາທຸກຄົນ ມື້ນີ້ລົງມືກິນເຂົ້າກິນນ້ຳ ກິນແຕ່ໜັງມັນກໍພໍແລ້ວ. ມາແລ້ວ ມາແລ້ວ ບັກດອນ ບັກດອນເດີ ດອນ ມາພັນກອງນີ້. ແລ້ວກິນ ແລ້ວກິນ ນ້ອງບັກກຳພູ ໂອ້ ຄັກແລ້ວ ບອກໃຫ້ນ້ອງເຮັດວຽກອີກແລ້ວ. ໄປຈຸດັງກອບແລ້ວ. ຫອມນະ ນີ້ ລົມມັນກໍມີ ຮ້ອນ ເອີຍ ເບິ່ງ ເອີ ຈຶ່ງໃຫ້ ຈຶ່ງມີ ໂຍ. ເຂົາຢ່າ ພໍ່ທ້ອງລາວເພິ່ນຊິໄປຈັດອີກໂຕໜຶ່ງຄົນເອີຍ ຈັກເຫັນໜາວ ຫຼາຍໝູຊ່ຳມັນລະ ຍັງບໍ່ໄດ້ຢູ່. ໂອ້ ກິນຈຸໃຈໄປເລີຍມື້ນີ້ ສຳບາຍສອງຄົນ ນ້ອຍຄົນສຳບາຍ ມີຍາດດຽວ ຫຼາຍຄົນມີຍາດທຸກຄົນ. ເຄີຍມາ ມາສອງຄົນ. ຄ່ຳເລີຍກໍຄັກ ຄັນມັນ ຄັນມັນເລີຍ ພໍ່ທ້ອງເອີຍ ເຮັດ ເຮັດ ສອງອ້າຍນ້ອງ ບຸກເປັນບຸກ ເອົາອີ່ມໂລດ ສອງຄົນນີ້ສຳບາຍແລ້ວ. ບັກກຳພູຫໍ່ຢ່າງດີທຸກຄົນເອີຍ ກິນສົມໃຈກະ ແມ່ນເຜັດຄັກ ພໍ່ທ້ອງໃຫ້ຕຳແຈ່ວ ນັ່ງຍໍຕຳແລ້ວເບິ່ງ ເນາະ. ບໍ່ດີຍຳເລີຍເວີຍ ໜັງໂຕຮອບກ່ອນນີ້ນະ ຍຳຈົນວິໄດ້ຄວາມເທົາຂອງມັນ ອັນນີ້ໝູໜຸ່ມນະ ເອີ ເຕັມໄຫວ້ຄັກ ປີໜ້າເຕັມໄຫວ້ຄັກນະໝູຕິ. ຕ້ອງເຮັດຕອນໃຫຍ່ພຸ້ນລະທຸກຄົນເອີຍ ເອົາ ເຮັດບໍ່ທ້ອງ ເອົາຄັກໆໂລດ ໃຈເລີຍ ມາ ມາ ມາ. ຄັກນີ້ເນາະ ສຸດຍອດ. ເອົາ ພໍຄ່ອຍ ບໍ່ໄຫວລະ ເຜັດ ແມ່ນອື່ນນີ້ເຜັດ ຍັງຫຼາຍເຕີບ. ອັນນີ້ມັນປັນ ມື້ກີ້ຕາເຮີນນັ້ນແຫຼະ ໂອເຄຄັບ. ເຂົ້າອີ່ມບັດນີ້ ເລີຈີ້ເບິ່ງລະ ຈີ້ຕັບເດີ ມາກ່ອນ. ໂອ້ ບໍ່ໄດ້ເຮັດວຽກກໍໃຫ້ກິນເນາະ ໃຫ້ກິນໄດ້ ນີ້ຈີ້ຕັບທຸກຄົນເອີຍ ຕັບໝູແຫຼະ ເຮືອນນ້ອງໝາ ມີແຕ່ເອາະລາກໍໄດ້ກິນ ໄດ້ກິນ. ເອີ ບາງເທື່ອມື້ມັນ ມັນຈະໃຊ້ງານບໍ່ໄດ້ ມາພັນກອງທຸກຄົນເອີຍ ຜູ້ເຈົ້າເພິ່ນບໍ່ໄດ້ຢູ່ ມາຢູ່ນຳເຮົາ ຈີ້ເພິ່ນ ສ່ວນເນື້ອເອົາຂຶ້ນໄວ້ຂາຍແຫຼະທຸກຄົນເອີຍ ເປັນປັນເດວັນ ປະມານແຕ່ຫາການເນາະ ເມື່ອກາງຄືນບໍ່ ແຈ້ງ ການກໍແຈ້ງກໍບໍ່ມີ ໄປແຈ້ງບໍ່ມື້ນີ້ນະ ແຈ້ງ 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 ນີ້ນະ ເອົາຂຶ້ນໄວ້ຂາຍ ໃສ່ກະສອບໄວ້ ຄົງຊິບໍ່ເສຍ ອາກາດໜາວມື້ນີ້ນະທຸກຄົນເອີຍ ໂຄເນີນີ້ປົກກະຕິນີ້ ເຮີແຕະອອກ ອັນນີ້ ໂອ້ຍ ຍັງໜາວຢູ່ ດຽວອັນ ພັກຜ່ອນປະມານຊົ່ວໂມງໜຶ່ງນະ ຍັງແຕ່ເຄື່ອງໃນເຮີພໍ່ທ້ອງເພິ່ນໂຄ ເພິ່ນໂຄແລ້ວມື້ນີ້ ເອົາມາເຮີລະ ຍັງພາກັນອອກໄປຫາການ ໄປຫາຈັບຄລິບມະນາວນຳ ເພິ່ນເອົາຄລິບມະນາວກໍຮ້ອງສ່ຽວໆໄດ໋ ເພິ່ນໝູກໍພໍສາມສີ່ເທື່ອ ແຕ່ບໍ່ໄດ້ຈັດພຸ້ນນະ ດີແຕ່ຄ່ອຍໄດ້ທຸກຄົນ. ເອົາ ຈັ່ງໃດກໍອີພີໜ້າ ຄລິບໜ້າ ວິດີໂອໜ້າພຸ້ນແຫຼະ ພົບພໍ້ໃໝ່ ດຽວຄລິບວິດີໂອນີ້ທຸກຄົນເອີຍ ເອົາຝາກໄວ້ສ່ຳນີ້ກ່ອນ.